ວັນທີ 14 ສິງຫາ 2026 ກົມສື່ມວນຊົນ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈັດກອງປະຊຸມສະຫຼຸບວຽກງານ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ໂດຍການເປັນປະທານຂອງພັນເອກ ພອນພິລຸນ ປັນຍາສິລິ ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ, ມີຄະນະພັກ, ກົມ, ພະແນກ, ນາຍ ແລະ ພົນຕຳຫຼວດພາຍໃນກົມເຂົ້າຮ່ວມ. ພັນໂທ ສົມຫວັງ ນະວົງສິນ ຮອງຫົວໜ້າກົມສື່ມວນຊົນໃຫ້ຮູ້ວ່າ, ຕະຫຼອດໄລຍະ 6 ເດືອນຜ່ານມາ, ຄະນະພັກ, ຄະນະກົມ ໄດ້ເອົາໃຈໃສ່ຊຸກຍູ້ໃຫ້ພະນັກງານນັກຮົບທີ່ສັງກັດຢູ່ແຕ່ລະພະແນກ, ກອງ ໃຫ້ເຄື່ອນໄຫວຕາມພາລະບົດບາດຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຕາມລະດັບຄາດໝາຍ. ໃນນີ້, ວຽກງານໜັງສືພິມໄດ້ເຄື່ອນໄຫວເກັບກຳຂ່າວ, ການຂຽນຂ່າວ, ຂຽນບົດ, ການຈັດໜ້າໜັງສືພິມ, ການອັບຂ່າວລົງເວັບໄຊ, ການແປ ແລະ ຮຽບຮຽງຂ່າວຕ່າງປະເທດ, ຄະດີຕ່າງແດນ ແລະ ຂ່າວກິລາສະແດງອອກຄື ເຄື່ອນໄຫວເກັບກຳຂ່າວ 1,074 ຄັ້ງ, ຂຽນຂ່າວໄດ້ 1,080 ຂ່າວ, ຂຽນບົດໄດ້ 379 ບົດ, ສຳພາດ 112 ຄັ້ງ, ກວດບົດກວດຂ່າວໄດ້ 1,459 ບົດຂ່າວ, ຮັບຂ່າວຕ່າງແຂວງ ແລະ ກວດແກ້ໄດ້ 638 ຂ່າວ, ຮຽບຮຽງຂ່າວຕ່າງປະເທດ, ຂ່າວກິລາ, ຄະດີຕ່າງແດນ ແລະ ບົດຮູ້ໄວ້ໄດ້ປະໂຫຍດ 553 ບົດຂ່າວ, ອອກແບບຈັດໜ້າໄດ້ 1,917 ໜ້າ. ວຽກງານວິທະຍຸໄດ້ເກັບກຳຂ່າວອ້ອມຂ້າງ ແລະ ທ້ອງຖິ່ນ, ໂຄສະນາເຜີຍແຜ່ວັນສຳຄັນຂອງພັກຂອງຊາດ, ກອງປະຊຸມສຳຄັນຕ່າງໆ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ ແລະ ອື່ນໆ. ໃນນັ້ນ, ເກັບກຳຂໍ້ມູນ ແລະ ຂຽນຂ່າວໄດ້ທັງໝົດ 1,271 ຂ່າວ, ຂ່າວຢູ່ກົມກອງອ້ອມຂ້າງກະຊວງ 776 ຂ່າວ, ຮັບ ແລະ ຂຽນຂ່າວຕ່າງແຂວງ 506 ຂ່າວ, ສຳພາດສີ່ຄັ້ງ, ກວດແກ້ຂ່າວ 1,121 ຂ່າວ, ດັດແປງບົດ ແລະ ກວດບົດ 1,411 ບົດ, ກວດລາຍການ 96 ຄັ້ງ ແລະ ອື່ນໆ. ວຽກງານໂທລະພາບອອກອາກາດໄດ້ທັງໝົດ 6,922 ຂ່າວ, ເຄື່ອນໄຫວເກັບກຳຂ່າວຢູ່ອ້ອມຂ້າງສູນກາງ ແລະ ທ້ອງຖິ່ນ 2,974 ຄັ້ງ, ບົດ ແລະ ຂຽນຂ່າວໄດ້ 2,387 ບົດຂ່າວ, ຮັບຂ່າວຕ່າງແຂວງໄດ້ທັງໝົດ 1,289 ຂ່າວ, ກວດແກ້ຂ່າວຕ່າງແຂວງ 1,384 ຂ່າວ, ຂ່າວຄະດີ 218 ຂ່າວ, ຂ່າວສົດອອກອາກາດໄດ້ 978 ຄັ້ງ, ອອກອາກາດຂ່າວອັດເທບໄດ້ 144 ຄັ້ງ, ສະຫຼຸບຂ່າວ ແລະ ຂ່າວປ້ອງກັນຄວາມສະຫງົບຮອບທິດໄດ້ 1,008 ຂ່າວ. ຂ່າວກວາດລ້າງສະແກມເມີ ຫົກຄັ້ງ, ວຽກງານຂໍ້ມູນຂ່າວສານ ແລະ ອິນເຕີເນັດ ຂຽນຂ່າວ ແລະ ດັດແປງບົດ 460 ຄັ້ງ, ຮຽບຮຽງຂ່າວ 460 ຂ່າວ, ອ່ານສຽງໄດ້ 460 ຄັ້ງ, ຕັດຕໍ່ຂ່າວ 355 ຂ່າວ, ອັບໂຫຼດຂ່າວຂຶ້ນຢູທູບ, ອັບໂຫຼດຂຶ້ນຕິກຕັອກ 301 ຄັ້ງ, ອັບໂຫຼດຂ່າວ, ຮູບພາບ ແລະ ວິດີໂອຂຶ້ນເຟສບຸກ 823 ຄັ້ງ, ອັບຂ່າວຂຶ້ນເວັບໄຊຂອງກະຊວງ 152 ຄັ້ງ. ທິດທາງແຜນການໃນຕໍ່ໜ້າ, ຄະນະພັກກົມສື່ມວນຊົນຈະສືບຕໍ່ສຶກສາອົບຮົມນາຍ ແລະ ພົນຕຳຫຼວດ ຜູ້ທີ່ບໍ່ທັນມີຄວາມບຸກບືນຫ້າວຫັນໃນການເຮັດໜ້າທີ່ວຽກງານ ໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດຢ່າງຕັ້ງໜ້າ, ຕິດພັນກັບການເຮັດໜ້າທີ່ວິຊາສະເພາະ, ເປັນເຈົ້າການເຮັດວຽກງານດ້ວຍຄວາມຮັບຜິດຊອບສູງ, ປະຕິບັດມະຕິຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງກຳລັງ ແລະ ກົມກອງວາງອອກຢ່າງເຂັ້ມງວດ. ສືບຕໍ່ສຸມໃສ່ສ້າງລາຍການ, ສ້າງສະປອດ, ສ້າງລະຄອນສັ້ນ, ສ້າງໂຄສະນາ, ສຶກສາອົບຮົມ, ປູກຈິດສຳນຶກ ໃຫ້ສັງຄົມມີຄວາມຮັບຮູ້ເຂົ້າໃຈຢ່າງກວ້າງຂວາງ ແລະ ເລິກເຊິ່ງ. ອອກຜ່ານທາງສື່ເອເລັກໂຕນິກ, ສື່ສິ່ງພິມ ແລະ ສື່ອອນລາຍ. ສືບຕໍ່ຕອບຕ້ານທຸກປາກົດການຫຍໍ້ທໍ້ຕ່າງໆ, ໂດຍສະເພາະໃນການຕອບຕ້ານການເຜີຍແຜ່ຂໍ້ມູນຂ່າວສານທີ່ບໍ່ຖືກຕ້ອງ, ບິດບຽນຄວາມຈິງ, ມີການໂຈມຕີແນວທາງການຈັດຕັ້ງຂັ້ນເທິງຢ່າງທັນການ ແລະ ວຽກງານສຳຄັນອື່ນໆ. ໂອກາດດຽວກັນ, ໃນກອງປະຊຸມຍັງໄດ້ມອບໃບຍ້ອງຍໍປະເພດຕ່າງໆ ໃຫ້ຜູ້ທີ່ມີຜົນງານດີເດັ່ນ ໃນການຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ ຄັ້ງທີ 45 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບກຽດເປັນເຈົ້າພາບ ແລະ ຜູ້ທີ່ມີຜົນງານໃນການເຄື່ອນໄຫວຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ. ໃນນີ້, ການຍ້ອງຍໍຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ມີຫຼຽນໄຊແຮງງານຊັ້ນສອງ 28 ສະຫາຍ, ຫຼຽນໄຊແຮງງານຊັ້ນສາມ 20 ສະຫາຍ, ຫຼຽນກາແຮງງານ 25 ສະຫາຍ, ໃບຍ້ອງຍໍລັດຖະບານເຈັດສະຫາຍ, ໃບຍ້ອງຍໍກະຊວງປ້ອງກັນຄວາມສະຫງົບໜຶ່ງສະຫາຍ. ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດມີ ຫຼຽນກາແຮງງານ 52 ສະຫາຍ, ໃບຍ້ອງຍໍກະຊວງປ້ອງກັນຄວາມສະຫງົບ 67 ສະຫາຍ. ໂຄສະນາ ຖະແຫຼງຂ່າວ ຜ່ານພາຫະນະສື່ມວນຊົນປ້ອງກັນຄວາມສະຫງົບ ທຸກຊ່ອງທາງ.